ມາຟັງຄຳກລອນໃນປະເທດລາວຄັບພີ່ນ້ອງ. ຕັ້ງແຕ່ສະໄໝອະດີດກັບປັດຈຸບັນນີ້ ມັນກໍຊິບໍ່ຄືກັນເດ້ພີ່ນ້ອງ, ປ່ຽນແປງໄປຕາມລະບອບການປົກຄອງ. ສະໄໝປັດຈຸບັນນີ້ ລາວຫວຽດນາມອ້າຍນ້ອງ ປຽບສະເໝືອນພໍ່ແມ່ດຽວກັນ. ເຂົ້າເສັ້ນຫັກ ຜັກເສັ້ນໜຶ່ງກໍຕ້ອງຫັກແບ່ງກັນກິນ. ຫວຽດນາມບໍ່ເຄີຍຖິ້ມນ້ອງລາວ, ເວລາເຮົາມີຍິນດີແບ່ງວ່າຊັ້ນ. ແຕ່ວ່າສະໄໝໃນພະລາຊະອານາຈັກລາວສະໄໝກ່ອນ ເພິ່ນວ່າ ຮັກກັນໄວ້ດີກວ່າຊັງກັນ, ເຊື້ອເຜົ່າພັນເຂົ້າໜຽວຫອມໃຫ້ຮັກແພງກັນໄວ້. ລາວກັບໄທຢູ່ບໍ່ໄກໃກ້ໆ, ຄັນນ້ຳຂອງເຊົາໄຫຼ ຈັ່ງຕັດນ້ອງຂາດພີ່ກັນເດີ. ຄັນນ້ຳຂອງໝູ່ເຮົາຍັງໄຫຼຢູ່ຈັ່ງຊີ້ ເຮົານີ້ຢ່າຂາດກັນພີ່ນ້ອງເອີຍ ເພິ່ນວ່າ. ແຕ່ວ່າສະໄໝນີ້ເຂົາບໍ່ຄ່ອຍເວົ້າເດ້, ເຂົາໄປແຕ່ງກອນອວຍຫວຽດນາມພຸ້ນ ຜູ້ນຳລາວ. ຝາກແຊນຳຄັບພີ່ນ້ອງ.